ບັນຍາກາດຍາມເຊົ້າເນາະ ອາກາດຊິເຢັນໆ ມີວິວສູງ ອັນແມ່ນສວນສາທາລະນະເພິ່ນເນາະ ພາທຸກຄົນໄປເບິ່ງ. ອັນນີ້ອະນຸສອນສະຖານຂອງ ໄປເບິ່ງກັນ. ສະບາຍດີຕອນເຊົ້າເນາະ ນີ້ມາເບິ່ງພາບບັນຍາກາດລາວໃຕ້ເນາະ ໃກ້ ມໍ່ຊິຮອດຫວຽດນາມ. ນີ້ສະພາບຍາມເຊົ້າ ບັນຍາກາດໝອກຈາງໆ ຢູ່ແຂວງເຊກອງເດີນີ້. ບັນຍາກາດກໍຊິປະມານນີ້ແຫຼະ ເຢັນໆ ຍາມເຊົ້າ ບັນຍາກາດພາບມຸມສູງເນາະ. ອັນນະ ເສົາ ເຂົາເອີ້ນເສົາຫຼັກເມືອງ ຈຸດແລນມາກເນາະ ຄົນມາຖ່າຍຮູບ ວິວມຸມສູງ ຂຶ້ນມາເທິງ ຍ່າງເທິງສະຖານທີ່. ທຳມະຊາດເນາະ ໂອ້ ນີ້ ອະນຸສາວະລີ. ແຜ່ນຈາລຶກ ແຜ່ນຈາລຶກບັກໃຫຍ່ນະ ໂອ້ ອົງແກ້ວເນາະ ອົງແກ້ວ ແມ່ນນະ ແຜ່ນ ຫ້າມແກະເພິ່ນນະ ຫາກຫຼຸດເອງ. ຂຽນໄວ້ແລ້ວນະ ສ້າງຕັ້ງ ໄດ້ເສຍຊີວິດຕົວນີ້ໄປ ອັນຕົວສຸດທ້າຍ ລາງວັນວີລະກຳຄຸນງາມຄວາມດີເນາະ ແຜ່ນຈາລຶກ. ແດດຍາມເຊົ້າສ່ອງແສງລົງມານະ. ດຽວໄປເບິ່ງຮູບປັ້ນເພິ່ນດ້ານຫຼັງ ປະມານນີ້ແຫຼະ. ໄປເບິ່ງດ້ານໜ້າເພິ່ນເນາະ. ຄືວ່າຈຸດເຮົາຢູ່ນີ້ກໍຢູ່ເທິງຫ້ວຍພູຄືກັນເນາະ ເພິ່ນຈະພາບມຸມສູງ ຖືວ່າເຮົາຢູ່ເທິງສັນພູນະ ແຕ່ວ່າເພິ່ນປັບສະພາບມັນພຽງແລ້ວ. ສອນສະຖານຂອງທ່ານອົງແກ້ວເນາະ ດຽວມາເບິ່ງນີ້ນະ. ໂອ້ ຊິບໍ່ແຈ້ງປານໃດ. ອົງແກ້ວນີ້ເພິ່ນສ້າງຢູ່ສອງໝ່ອງ ຢູ່ແຂວງສາລະວັນນີ້ກໍມີເນາະ ດຽວມີໂອກາດເຮົາຊິໄປຖ່າຍໃຫ້ເບິ່ງ. ນີ້ຢູ່ແຂວງເຊກອງນັ້ນ ຖ້າຈື່ບໍ່ຜິດຢູ່ສາລະວັນກໍມີເນາະ. ບັນຍາກາດງຽບສະຫງົບເນາະ ເໝາະແກ່ການປິ່ນມາທ່ຽວພັກຜ່ອນ ພາຄອບຄົວມາທ່ຽວເນາະ. ຖ້າວ່າໃຜສົນໃຈກໍມາຕາມແຜນທີ່ກໍໄດ້ເນາະ. ຈຸດທ່ຽວທີໜຶ່ງ ຈຸດຖ່າຍຮູບ ອີກມຸມເນາະ. ຕົວນີ້ກໍຊິແມ່ນ ອາດຈະແມ່ນນ້ຳພຸເນາະຕົວນີ້ ແລ້ວກໍຖັງໃນໃດໜຶ່ງ ດຽວຈະຍ່າງລົງເລີຍ. ແທ່ນຈາລຶກເພິ່ນຈະຢູ່ດ້ານຫຼັງ ຈະຊີ້ ບໍ່ແມ່ນຊີ້ເນາະ ເຮັດກຳປັ້ນເບື້ອງຂວາ ກຳຂຶ້ນ. ພິກັດແຂວງເຊກອງເດີ ຖ້າຜູ້ໃດສົນໃຈກໍມາທ່ຽວໄດ້. ເອົາມຸມດ້ານຫຼັງ. ສຳລັບມື້ນີ້ຂໍຈົບຄລິບພຽງເທົ່ານີ້ເນາະ. ດຽວເຮົາໄປສະຖານທີ່ໃດຈະມາອັບເດດໃຫ້ທຸກຄົນເບິ່ງກັນ ຕາມທີ່ແຫຼ່ງທ່ອງທ່ຽວທີ່ສຳຄັນຂອງແຕ່ລະແຂວງເນາະ ຖ້າມີໂອກາດໄດ້ໄປ ຫຼື ຈຸດໜຶ່ງຢູ່ແຂວງສາລະວັນ ເພິ່ນຫຼໍ່ຮູບເງິນອົງແກ້ວຄືກັນເນາະ ທ່ານອົງແກ້ວ. ມີໂອກາດຊິໄປຖ່າຍໃຫ້ເບິ່ງເດີ.